ສະບາຍດີທຸກຄົນ ມື້ນີ້ເຮົາກໍຊ່ອງເດັກລາວພາທ່ຽວ. ມື້ນີ້ເຮົາມາທ່ຽວຕະຫຼາດໃໝ່ ເຮົາຈະມາຣີວິວຕະຫຼາດໃໝ່ເນາະ ເພາະວ່າຕອນນັ້ນເຮົາມາໜ້ອຍດຽວ ໃຫ້ເບິ່ງນະ. ແລ້ວຕອນນີ້ເຮົາກຳລັງຍ່າງເຂົ້າໄປໃນ ເຮົາຄົນຫຼາຍ ແຕ່ໄດ້ພັກຄອຍໜຶ່ງ. ຍ່າງເຂົ້າໄປເນາະ ເຮົາຈະອິນເສີດໄວ້ໃຫ້ເບິ່ງ. ອັນນີ້ກໍແມ່ນຮ້ານບຸບເຟ ເຮົາຈະບໍ່ກິນເນາະ ເພາະວ່າເຮົາກິນເຝີໝົດແລ້ວ. ແລະຕອນນີ້ເຮົາກໍມານັ່ງຊິວໆເນາະ ກິນຫຍັງກ່ອນ? ກິນແໜມ ອັນນີ້ ອັນນີ້ເປັນພໍ່ເຮົາຈ່າຍ. ກິນ ຫ້ອງມັນຍັງວ່າງນະ ລອງກິນເນາະ. ກິນມາລູກເອີຍ ມາແລ້ວ ແລ້ວ ມາເອົາຂອງກິນໃຫ້ເບິ່ງກ່ອນ. ນີ້ເປັນຂອງກິນຂອງເຮົາເນາະ. ອັນນີ້ອ້າຍຜູ້ກ່ອນ ມັນຝຣັ່ງພ້ອມ. ອັນນີ້ນະ ກິນແຊບເຕີບກໍແນະນຳເນາະ ໃຫ້ມາຮ້ານ ດຽວໃຫ້ຖ່າຍໃຫ້ເບິ່ງ. ຖ້າຈະມາກິນຢູ່ຮ້ານມື້ເນາະ ແນະນຳມາຮ້ານນີ້ ແຊບ ຂອງກິນແຊບ. ເຈນ ເຈນ ກິນຫຍັງ? ຄລິບນີ້ກໍຂໍຕົວກິນກ່ອນ ມື້ໜ້າເຮົາຈະໄປໂລະໃໝ່. ໂອເຄ ກິນ. ອັນນີ້ເຮົາກໍຈະຍ່າງໄປຊື້ຊາໄຂ່ມຸກ. ຍ່າງໄປ ຍ່າງໄປ ຍ່າງຕາມຝຣັ່ງ ຍ່າງຕາມຝຣັ່ງນີ້ໄປ. ນີ້ມາຮອດຮ້ານຊາໄຂ່ມຸກແລ້ວ ສຽງຈະດັງໜ້ອຍໜຶ່ງເນາະ. ເຮົາໄດ້ສັ່ງໂກໂກ້ໄປ ຄືໂຕນີ້ເນາະ ເບິ່ງກັນ. ດຽວນີ້ເຮົາໄດ້ຈ່າຍເງິນໄປແລ້ວ 15,000 ກີບ. ຊາຂຽວ ເຮົາຈະຖ້າເບິ່ງເນາະ ໜ້າຕາເປັນແນວໃດ. ເຂົາເຈົ້າວ່ານັ່ງຖ້າຜູ້ໜຶ່ງ ເຂົາເຈົ້າກຳລັງເຮັດ ເຂົາເຈົ້າເອີ້ນຊື່ຢູ່ເນາະ ໄປເບິ່ງກັນ ໜ້າຕາເປັນແນວໃດ. ຕອນນີ້ເຮົາກໍໄດ້ມາແລ້ວ ໂກໂກ້. ແຊບຫຼືບໍ່ແຊບ ກິນຢູ່ເຮືອນ. ນີ້ເຮົາກໍເດີນທາງມາຮອດເຮືອນແລ້ວ ເຮົາຈະແກະກິນເລີຍ ແກະກິນເລີຍເນາະ. ມາແກະກິນກັນເລີຍ. ໂອ້ ຂົມ ເລືອກຜິດແລ້ວ ເລືອກຜິດແລ້ວ ໂກໂກ້ນີ້. ເນາະ ກະມັນກະແຊບຢູ່. ຮ້ານນີ້ເດີ ຢ່າລືມໄປຊື້ກັນໄດ້ທີ່ຕະຫຼາດຊົນເຜົ່າ ໃນຜູ້ນີ້ຊື້ໃຫ້. ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe. ບາຍບາຍ.